ລຸກ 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 ໄປ ໄປເຊາະ ໄປເຊາະ ເຊາະ ລູກຢາກໄດ້ ໄປຊອກເລີຍ ໄປເລີຍ ນີ້ ເອົາເລີຍລູກ ລູກຢາກໄດ້ຕົວໃດເລືອກເອົາເລີຍ ມື້ນີ້ພໍ່ເລືອກໃຫ້ ອີ່ພໍ່ຊື້ໃຫ້ລູກ ເລືອກເອົາເລີຍລູກ. ມັນບໍ່ຮູ້ບໍ່ຈັກເອົາອ້າຍ. ແລ້ວກໍຕົວນີ້ເດ້ ແລ້ວກໍເອົານີ້ບາດນີ້ ເອົາ ລູກກໍຈັບເອົານີ້ ຂອບໃຈ ນີ້ ໂອ້ ໜ້າຮັກເນາະພີ່ນ້ອງ. ໄປລຸກຂຶ້ນລົດບາດນີ້ ສາວລີແລ່ນແລ້ວບໍ່? ໂອ້ ນີ້ ທັກຫາເດີພີ່ນ້ອງເນາະ ຄຳສິລິ ຄຳສິລິ ເນາະ SYS ພີ່ນ້ອງເອີຍ ນີ້ເນາະ ເຟສຂອງເພິ່ນ ມີ ນີ້ ນັ້ນເດີ ຂອບໃຈຫຼາຍໆເນາະ ເພາະວ່າມີ FC ເພິ່ນ ໂອ້ ໜ້າຮັກ ເພິ່ນວ່ານະ ໜ້າຮັກ ໜ້າຮັກ. ເອົາ ໄອ້ບຸນລອດລູກ ໄປ ບາດນີ້ ປຸ້ມ ໂຢ ໂຢ ເນີ ສີດຳເນີ ໄປ ຕິກ ໃຫ້ບຸນລອດໄປກິນເຂົ້າກ່ອນເນາະ ອ້າຍຊື້ເຂົ້າມາໃຫ້ບຸນລອດກິນເນາະ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີທ່ານຜູ້ຊົມເນາະ ສະບາຍດີ ພາບບັນຍາກາດໃນຍາມເຊົ້າຢູ່ທີ່ໝູ່ບ້ານເຜົ່າຕ້ອງເຫຼືອງເຮົາ ພີ່ນ້ອງເອີຍເນາະ. ນີ້ ນ້ອງເຂີຍເຝົ້າເຮືອນເດີ ເພິ່ນຄົວຂອງກິນ ພີ່ນ້ອງເອີຍ ເພາະເຮົາຈະໄດ້ໄປເອົາ ພີ່ນ້ອງເອີຍ ຈັກຫາຍ ຄືສາວລີວ່າແຫຼະ ບໍ່ມີນ້ຳໃຊ້ແລ້ວຈັກຫາຍ ເພິ່ນວ່າ ພີ່ນ້ອງເນາະ. ກໍຖືວ່າຈະໄດ້ໄປປັບປຸງເລື່ອງອັນນັ້ນຫຍັງເກາະ ໄດນ້ຳ ໄປແປງໄດນ້ຳ. ມື້ວານນີ້ກໍໄປຊື້ມາໃສ່ກໍບໍ່ຂຶ້ນ ພີ່ນ້ອງ ຈັກອັນຂອງນາຍຊ່າງມາຊື້ມາກໍໂປດ ພີ່ນ້ອງເອີຍ ອັນໃດກໍສຸ່ມໃສ່ໝົດເນາະ. ຍ້ອນດອກສາວລີນີ້ບໍ່ ແນວໃດ ໄປເຮີ້ ພໍເພິ່ນກໍ ອັນນີ້ມັນໂທລະສັບຜູ້ໃດ ໂທລະສັບຜົວ ປະໄວ້ ຢ້ານເດັກນ້ອຍເຂົາຫຼິ້ນນີ້ ໄປຫາແມ່ ໄປຫາຜົວໄວ້ ບອກວ່າ ອ້າຍເບິ່ງເອົາໄວ້ດີໆ ຢ່າສູ່ເດັກນ້ອຍຫຼິ້ນເດີ ເພາະວ່າໂປດໄປເຄື່ອງໜຶ່ງ ເພາະສາວລີເພິ່ນຊິອອກໄປເອົາອັນໂທລະສັບເດ້ ໂທລະສັບ ເພາະວ່າເພິ່ນໄປຈ້າງເດ້ ພີ່ນ້ອງເອີຍ ຊາເບິ່ງເດີ ຢ້ານເດັກນ້ອຍຫຼິ້ນແຫຼະ ເວົ້າແລ້ວບໍ່ຟັງ ພີ່ນ້ອງເອີຍ ໂດຍສະເພາະມັນຈອມເນາະ ຈອມນີ້ຂີ້ລັກ ພີ່ນ້ອງເອີຍ ຂີ້ຂະໂມຍ ເອົາໂທລະສັບໄປຖິ້ມ ເອົາເຄື່ອງຂອງ ເອົາມີດ ເອົາພ້າ ເອົາໝໍ້ ແລ້ວກໍເອົາ ກະແຈ ກະແຈລົດຫັ້ນ ກະເສື້ອຫັ້ນ ຖົງຫັ້ນ ເຊື່ອງດີໆເດີ ເຂົາໄປໝົດເດ້ ເງິນຄືກັນ ພີ່ນ້ອງເອີຍ ຢູ່ໃສມີນີ້ຈົກໄປໝົດ. ໂອ້ ພີ່ນ້ອງເອີຍເນາະ ໄປເຮີ້ ໄປນອກກັບບໍ່ລຸຍນີ້ຫາເດີ ອີ່ພໍ່ຊິໄປແລ້ວ ອີ່ພໍ່ຊິພາໄປຂາຫ້ວຍເດີ ໄປ. ອັນນັ້ນກໍເປັນໄຂ່ ພີ່ນ້ອງເອີຍ ແມ່ເຖົ້າມີກໍເອົາຢາໃຫ້ກິນເນາະ ສ່ວນບຸນມີກໍເປັນໄຂ້. ຂ້ອຍອັນບອກໃຫ້ແມ່ຊື້ຢາເຂົາມາໃຫ້ແດ່ ແລ້ວເຂົາກຳລັງມາ. ສັດ ຢາແອນ ວ່າຊັ້ນກໍອັນມີແຕ່ເຂົາເຈົ້າອອກໄປເບິ່ງເອົາອັນນັ້ນເອົາ. ໄປ ໄປຊັ້ນນະ ເບິ່ງນ້ອງ ນ້ອງ ນ້ອງ ເອົາຢາອັນນີ້ໃຫ້ແມ່ເຖົ້າມີກິນຕື່ມ ຮອດຍາມລະ ເຮໂມວິດ. ອໍ ຢູ່ໃສເນາະບາດນີ້ ເອົາຢາໃຫ້ແມ່ເຖົ້າມີກິນກ່ອນ. ອ້າຍໄວ້ໃສວະນ້ອງ ເຫັນບໍ່ຢານະ? ເອົາຢາເຮໂມວິດ ເອົາໃຫ້ແມ່ອັນ ເບິ່ງ ກິນຊ່ວງນີ້ ຊ່ວງທີ່ອັນ ໂອ້ຍ ກະແຈລົດສ່ຳນັ້ນເນາະ. ອ້າຍບໍ່ໄດ້ໄປຢູ່ນອກຫັ້ນນີ້ ກະແຈລົດສ່ຳວ່າຢູ່ ກະແຈເຮືອນສ່ຳຢູ່ເນີ ກະແຈລົດສ່ຳ ພີ່ນ້ອງເນາະ. ໄດ້ແລ້ວເນີ. ສະນັ້ນບໍ່ໄປນຳກັນເນີ. ມີເງິນບໍ່? ເຮັດຫຍັງ? ຄັນວ່າຊື້ຢາມານອນຕຸດໜຶ່ງເດ້. ຊື້ຢາມາຕຸດໜຶ່ງ. ໂອເຄ ໂອເຄ. ນົມໄວ້ນົມເຜົາຢູ່ນີ້. ອັນນັ້ນ ຫາແຕ່ລະເມັດເດີ. ມານີ້ ອ້າຍຈະໃຫ້ເພິ່ນເອົາ. ໄຂ່ອະໄລ? ເອົາຢາເຜັດໄດ້ເດີ. ຢາເຜັດ. ໂດຍ ຕຸດເທົ່າໃດກໍ 45 ນະ. ປະມານນັ້ນເນາະ. ສູບປະຢັດເອົາເດີ ຢ່າສູບຫຼາຍ ສູບຫຼາຍມັນເປັນແບບຕົງເລື່ອງສ່ຳແຫຼະ. ບຸຍຕະຫຼອດ. ນ້ອງ ຢາເຮັດໂມວິດ. ເບິ່ງນ້ອງ ອັນແຕງຢູ່ຄຸກກີ້ລະມາແບ່ງໃຫ້ແມ່ເຖົ້າມີແດ່ເດີ. ສຳຄັນລະແມ່ເຖົ້າມີນີ້. ພໍແຄ່ນໄດ້ມີຄົນຊ່ວຍ. ເຫັນວ່າຖົງເງິນເອົາໄວ້ປົກກະຕິພີ່ນ້ອງ. ບຸນລອດ ໄປນຳພໍ່ບໍ່? ໄປ ຂຶ້ນລົດໄປ ໄປ ໄປບໍ່? ນີ້ມາ ມາໃຫ້ພໍ່ອຸ້ມມາ ມາຂຶ້ນທາງຫຼັງມາ. ນີ້ພີ່ນ້ອງເອີຍ ເກັນລະເດີ. ເຮົາເອົາໄປເອົາໂທລະສັບອັນ ເອີ ຕິກ ເອີລີ ຕິກ ອ້າຍເອົາ ອ້າຍບຸນລອດ ອັນ ເອົາໄປຊື້ຂະໜົມເດີ. ອັນ ພວກລູກຢູ່ນີ້ຫາເດີ ແລ້ວອີພໍ່ຊິ ອັນນັ້ນ ອີພາໄປສອນເດີ. ພີ່ນ້ອງເອີຍເນາະ ໄປນີ້ ໄອ້ບຸນລອດມານຳເລີຍ. ຮະ? ເຈົ້າໂທບອກເຂົາ ອັນຢູ່ນຳປຸ້ນຫັ້ນ 10 ໂມງ ອັນຢູ່ເຮືອນເຮົາບໍ່ມີໄຟ ເອົາ 10 ໂມງ. ໂອເຄເນາະ. ເບິ່ງນັ່ງແປະເອລີເດີ ໃຫ້ເພິ່ນລອດນັ່ງແປະເອລີເດີ. ຫຍັບໄປພຸ້ນເນາະ. ນັ່ງຢູ່ນີ້. ໄປໃສກໍໄປນຳໄດ້ລະພີ່ນ້ອງເອີຍ. ໄປແປງຈັກຕົວນີ້ເດ້ເນາະ. ນີ້ ນາຍຊ່າງຊື້ມາກໍຖືກອັນ ພາກັນຂົນສົ່ງພີ່ນ້ອງເອີຍ. ບໍ່ໄດ້ຖ່າຍຄລິບແກະກ່ອງກ່ອນເປີດ ກໍເລີຍວ່າ ອັນນັ້ນ ບໍ່ສາມາດສົ່ງຄືນໄດ້. ຂົນສົ່ງຢູ່ປະເທດລາວເຮົານີ້ບໍ່ເອົາໃຈໃສ່ພີ່ນ້ອງເອີຍ. ເຄື່ອງນີ້ໂຍນສະໂຍນສາຍເລີຍພີ່ນ້ອງເອີຍ. ໂອ້ ຍອມເລີຍ. ກໍເປັນບາງບໍລິສັດພີ່ນ້ອງເອີຍເນາະ. ບໍລິສັດດີກໍດີພີ່ນ້ອງເອີຍ. ແຕ່ວ່າທຸກໆບໍລິສັດກໍດີແຫຼະ ແຕ່ວ່າຜູ້ປະຕິບັດ ຜູ້ອັນ ຄົນງານຫັ້ນແຫຼະບໍ່ປານໃດນະ. ບາຍບາຍ ບາຍບາຍ ບາຍບາຍແມ່ ບາຍບາຍ. ຈັ່ງຊັ້ນແຫຼະພີ່ນ້ອງເນາະ. ພີ່ນ້ອງເນາະ ແລ້ວກໍມາເບິ່ງເຈົ້າຂອງຮ້ານຜູ້ທີ່ເພິ່ນແປງໄຟກໍບໍ່ໄດ້ ບໍ່ຢູ່ເນາະ. ທາງນີ້ກໍບໍ່ຢູ່ພີ່ນ້ອງເອີຍ. ເອົາ ຊັ້ນກໍຈະໄປເອົາໂທລະສັບສາວລີ ແລ້ວກໍໄປແວ່ຊື້ຫົວບ່ວງ ແປງໄດໂຕນັ້ນກ່ອນພີ່ນ້ອງເອີຍ ເພາະວ່າຢ້ານເປັນຫົວບ່ວງວ່າຊັ້ນ. ລອງເບິ່ງກ່ອນເນາະ. ອ້າຍບຸນລອດຢູ່ນີ້ຫາເດີ. ຈັກໜ້ອຍໄປເອົາອັນນັ້ນເນາະ ຢູ່ນີ້ຖ້າອີພໍ່ ຈັກໜ້ອຍໄປເອົາອັນນັ້ນແລ້ວເຮົາກໍໄປຊື້ຂະໜົມເນາະ ເນາະ. ໂດຍ ວ່າແມ່ ໂດຍ ໂດຍ ໂດຍ. ຢູ່ນຳປ້າລີຖ້າເດີ. ອັນນີ້ເປັນປ້າເດີ ເອີ້ນປ້າເດີ ປ້າລີ. ຄັນສາວລີເອີ້ນກໍເອີ້ນອັນ ເອີ້ນຫຼານເດີ ຫຼານບຸນລອດຊີ້. ຈັ່ງຊັ້ນລະພີ່ນ້ອງເນາະ ພົບກັນຕອນຕໍ່ໄປພີ່ນ້ອງເອີຍ. ແລ້ວບ່າວນຳກໍຊື້ຫົວບົວຕໍ່ໃສ່ໄດກໍເທົ່າສຳເລັດພີ່ນ້ອງ ແລະຕໍ່ມາກໍຈະມາເອົາໂທລະສັບຂອງສາວລີ. ພີ່ນ້ອງເອີຍ ເງິນນີ້ເປັນເງິນເພິ່ນເກັບຂຶ້ນທອນເນາະ. ຮ້ານນີ້ແມ່ນບໍ່ນ້ອງ? ໂຕນີ້ແມ່ນບໍ່ນ້ອງ? ແມ່ນບໍ່? ບໍ່ແມ່ນ. ກັບໄປໜ້ອຍໜຶ່ງ. ນີ້ນະນີ້ ແມ່ນບໍ່? ແມ່ນແຫຼະ. ອ້າວ ເຂົ້າໄປໃສ ນີ້ນະນີ້. ອ້າວ ໄປສະດຸດໝົດ. ອ້າວ ນີ້ເດ້ ຫັ້ນ. ໂອ້ ເຂົາປິດເນາະ. ເຂົາປິດນະອ້າຍ. ໂອ້ຍ ຕາຍລະ. ໄປຊັ້ນເຮົາກະ ມື້ແລງຈຶ່ງມາເອົາເນາະ. ມື້ແລງນ້ອງຂ້າມນ້ຳມາເອົາເດີ. ໂດຍ. ແລ້ວເງິນແຕ່ອ້າຍເຮັດເປັນມັດໄວ້ຫັ້ນ ເອົາໄປໃຫ້ເຂົາເດີ. ໂດຍ. ນີ້ອ້າຍ ອັນນີ້ປິດເຄື່ອງແລ້ວ. ເຂົາປິດຮ້ານ ບໍ່ແມ່ນປິດເຄື່ອງ. ເຂົາປິດຮ້ານ. ຖ້າເອົາລົດ ພີ່ນ້ອງເອີຍ ຕໍ່ໄປກໍຊິໄດ້ໄປຊື້ອັນນັ້ນເນາະ ໄປຊື້ຂະໜົມໃຫ້ບຸນຫຼອດເຮົາພີ່ນ້ອງເນາະ. ຕອນນີ້ເຮົາກໍມາຮອດຮ້ານຂາຍຂະໜົມແລ້ວພີ່ນ້ອງເອີຍ ເພາະວ່າເປັນໂອກາດດີລະທີ່ສາວຕິກ ງົມຫຼິ້ນແຕ່ໂທລະສັບ. ເປັນໂອກາດດີທີ່ລູກຊາຍບຸນຫຼອດຕ້ອງການ ແລ້ວກໍຝຶກໃຫ້ເຂົາເຈົ້າໃກ້ຊິດ ເພື່ອບໍ່ໃຫ້ໄປຢູ່ປ່າເນາະ ລີເນາະ. ຕໍ່ໜ້າເຮົາຈະເຮັດໃຫ້ເຂົາເຈົ້າຮູ້ຈັກສະບາຍຢູ່ທີ່ນີ້. ຄືບຸນຫຼອດນີ້ເກີດມານີ້ ຖືວ່າ 90 ເປີເຊັນນະພີ່ນ້ອງ ອາດຈະໃຊ້ຊີວິດຢູ່ກັບໃນເມືອງພ້ອມບ່າວບຸນນຳເນາະ. ສະນັ້ນແຫຼະ ຕ້ອງເຮັດໃຫ້ໄດ້. ແຕ່ວ່າສ່ວນຈຸອ້າຍຍົງອ້າຍເຕົ້ານີ້ ຄືໄດ້ວ່າ 50 50 ເດ້ພີ່ນ້ອງເອີຍ. 50 ແມ່ນຢູ່ໃນປ່າ ເຂົາເຈົ້າຍັງຈື່ຍັງຈຳ ແລ້ວກໍ 50 ຄືໄດ້ວ່າເຂົາເຈົ້າມາໃຊ້ຊີວິດຢູ່ໃນເມືອງເນາະ. ຄິດເບິ່ງວ່າ 2 ປີພີ່ນ້ອງເອີຍ ຊິເຂົ້າ 2 ປີແລ້ວ ເຂົາເຈົ້າກໍຍັງບໍ່ລືມໄດ້ພີ່ນ້ອງເນາະ. ສະນັ້ນແຫຼະວິຖີຊີວິດຂອງເຂົາ. ໄປ ອ້າຍບຸນຫຼອດ ກຽມລູກ ຊື້ຂະໜົມລູກ. ໂອ້ ພາລູກຊາຍບຸນຫຼອດກ່ອນ. ມາ ເອົາມາ. ໄປ ບາດນີ້ ເອົາ ເລືອກເອົາຂະໜົມລູກ ເລືອກເອົາຂະໜົມ. ນີ້ ແມ່ດອງ ມີ FC ຖາມມັນ ນ້ອງມີເບີບໍ່ຊັ້ນ ເພິ່ນວ່າ ເພິ່ນເຫັນທາງເຟສ ເພິ່ນສົນໃຈວ່າຊັ້ນ. ມີແມ່ນບໍ່? ເບິ່ງ ເອົາເຟສໃຫ້ເບິ່ງໄປ. ເບີຫວາ? ເບີກໍໄດ້ ເຟສກໍໄດ້ເນາະ. ເພາະວ່າ ເອົາ ເຂົາເຈົ້າຖາມເບີກໍ ເອົາເຟສນັ້ນແຫຼະ ມັນທົ່ວໄດ້ ຕິດຕໍ່ໄດ້ທົ່ວໂລກເນາະ. ເບິ່ງ ເອົາໜ້າເຟສມາໃຫ້ເບິ່ງພີ່ນ້ອງເອີຍ. ເພາະວ່າມີ FC ເພິ່ນຖາມພີ່ນ້ອງເນາະ. ເພິ່ນວ່າ ແບບວ່າໜ້າຮັກສົນໃຈຫຍັງນະ. ເພິ່ນຢາກໄດ້ເຟສເນາະ. ນີ້ເດີພີ່ນ້ອງ ເຟສເນາະ ເຟສຂອງເພິ່ນ ນີ້ ທັກຫາເດີພີ່ນ້ອງເນາະ. ຄຳສີ ຄຳສິລິ ຄຳສິລິເນາະ SYS ພີ່ນ້ອງເອີຍ ນີ້ເນາະ ເຟສຂອງເພິ່ນ ມີ ເນັ້ນນັ້ນເດີ ຂອບໃຈຫຼາຍໆເນາະ. ເພາະວ່າມີ FC ເພິ່ນ ໂອ້ ໜ້າຮັກ ເພິ່ນວ່ານະ ໜ້າຮັກ ໜ້າຮັກ. ເອົາ ອ້າຍບຸນຫຼອດລູກ ໄປ ບາດນີ້ ລຸກ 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 ໄປເຊືອກ ໄປເຊືອກ ເຊືອກ ລູກຢາກໄດ້ ໄປຊອກເລີຍ ໄປເລີຍ ນີ້ ເອົາເລີຍລູກ ລູກຢາກໄດ້ຕົວໃດເລືອກເອົາເລີຍ. ມື້ນີ້ພໍ່ເລືອກໃຫ້ ອີ່ພໍ່ຊື້ໃຫ້ລູກ ເລືອກເອົາເລີຍລູກ. ມັນບໍ່ຮູ້ບໍ່ຈັກເອົາ ອ້າຍ. ເອົາເລືອກເລີຍ ບໍ່ເປັນຫຍັງ ເຮົາສອນໃຫ້. ເອົາເລືອກເອົາເລີຍລູກ ລູກມັກຕົວໃດ? ເອົາເລີຍ ຈັບເອົາ ລູກຢາກກິນຕົວໃດ? ເອົາເລືອກເອົາເລີຍລູກ. ຢ່າງໜ້ອຍກໍຮູ້ຄຳວ່າເລືອກເນາະພີ່ນ້ອງເນາະ. ນີ້ ມາ ປ້າບໍ່ນຳສີນັ້ນ ຂໍອະນຸຍາດຕັ້ງກ້ອງນີ້ເນາະ ເພິ່ນໜ້າຈະບໍ່ເປັນເນາະ. ລູກຢາກໄດ້ຕົວໃດ? ໂອ້ຍ ຢາກໄດ້ ໄດ້ ໄດ້ ປລອ ຕົວນີ້ເອົາ ອັນຕົວສະໄໝນີ້ນະວິນ ບາອອກຢາລະນາຢານີ້ ແລ້ວກໍຕົວນີ້ເດ້. ອັນວິນໄໝ ອັນວິນໄໝ ມາ ໂອ້ຍ ຢາລະຊອກ ລົດອັບດຶງ ອັບປຶບ ຕາເລເຮັດກະສ້າງ ເອົາຕົວນີ້ນະ ນີ້ ອັນນີ້ບໍ່ເອົາເລີຍ ອັນນີ້ຂອງລູກເລີຍ. ເອົາອີກອັນໜຶ່ງແມ ເອົາອີກອັນໜຶ່ງ. ນີ້ ເອົາຕື່ມບໍ່? ເອົາຂະໜົມນີ້ຕື່ມບໍ່? ມາກອງອັນນີ້ ໄລ່ເລີຍ ອັນນີ້ຂອງບ່ວງ ອັນ ຂອງບ່ວງອ້າຍບຸນຫຼອດເດີ. ລູກ ລູກມານີ້ລູກ ເຮົາຊື້ເຄື່ອງແລ້ວ ໃຫ້ເພິ່ນໄລ່ເງິນກ່ອນ ເພິ່ນໄລ່ເງິນແລ້ວເພິ່ນໃສ່ຖົງຢາງໃຫ້ ນີ້ ລູກ ອັນນີ້ ໄລ່ເງິນກ່ອນ. ນີ້ພີ່ນ້ອງເນາະ ສອນໃຫ້ນ້ອງ 30 ພັນ 30 ພັນເນາະ. ບາງທີຈະເອົາເງິນໃຫ້ເພິ່ນ ຮະ ຮາລູກ ອັນນີ້ລູກເອົາເງິນໃຫ້ເພິ່ນ ຮະ ເອົາເງິນໃຫ້ເພິ່ນເດີ. ຫຸ້ນ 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 ຫາ ແລ້ວກໍເອົານີ້ບາດນີ້ ເອົາ ລູກກໍຈັບເອົານີ້ ຂອບໃຈ ນີ້ ໂອ້ ໜ້າຮັກເນາະພີ່ນ້ອງ. ໄປລຸກຂຶ້ນລົດບາດນີ້. ສາວລີແລ່ນແລ້ວບໍ່? ໂອ້ ອັນນ້ອງມີເງິນບໍ່ ຊື້ຢາສູບມາຜົວນ້ອງໄດ້ໄໝ? ຜົວນ້ອງບໍ່ຊື້ຢາສູບ ບໍ່ມີ? ມີແນ່ ຢາສູບເປັນຕຸດໜຶ່ງ ນະ ລາວເຮົາບອກເຮົາເອົາຕື່ມຕຸດໜຶ່ງ. ມີແລ້ວອ້າຍ ມີແລ້ວ ບໍ່ ໜ້າຈະຖືກ ອັນຕຸດເທົ່າໃດກໍນ້ອງ ອັນຢາເພັດນີ້ ອັນນີ້ບໍ່? ໂດຍ ໄປເອົາຫົວໄປ 45. ນີ້ພີ່ນ້ອງເອີຍ ພໍ່ເພິ່ນຝາກມາເນາະ ເຂົ້າມານຳຕົ້ນເລື່ອງກໍເປັນຕົ້ນເລື່ອງອ້ອຍຕ້ອຍເລີຍພີ່ນ້ອງເອີຍ ເຄີຍກໍໄດ້. ໂຫ ນ້ອງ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  ໂຫ ໂຫ ເບິ່ງນັ້ນເນາະ. ອ້າຍ ບໍ່ເຫຼືອ ໄປເອົາໃຫ້. ແຕ່ແມ່ເຖົ້າມີນີ້ຊິຢຸດເດີພີ່ນ້ອງເອີຍ. ເອົາ ເອົາໄວ້ໃຫ້ພວກນ້ອງ. ພາກັນສູບປະຢັດເດີ. ບໍ່ ອ້າຍຈ່າຍແລ້ວເງິນນະ. ຂອບໃຈ. ໄປລູກ ໄປເລີຍ ໄປເລີຍ ຂຶ້ນລົດລູກ ໄປ ໄປ ຍ່າງມາເລີຍ ຍ່າງມາເລີຍ ໄດ້ເຄື່ອງແລ້ວກໍຍ່າງມາລູກ ຍ່າງມາ ຍ່າງມາເລີຍ ຍ່າງມາ ຍ່າງມາລູກ. ໂອ້ ຢ່າໃຫ້ຈູງ ຍ່າງຊັ້ນວະ. ໂອ້ ບໍ່ກ້າລົງນີ້ເນີ. ໄປ ນ້ອງເອີຍ ໜ້າຮັກ ໜ້າຮັກ. ໄດ້ພໍ່ ອີພໍ່ໄຂ່ຕູ້ໃຫ້ເດີ. ແມ່ນແຫຼະ ຄັນສ່ຳນີ້ນີ້ ແມ່ນແຫຼະ ແມ່ນລູກເອີຍ ເອີຍ ຂຶ້ນລົດ. ຄັນສ່ຳນີ້ນີ້ ເຂົ້າໄດ້ສ່ຳນີ້ເນາະ ໃຫຍ່ແລ້ວມັນບໍ່ໄດ້ນະ ມັນແກ່ແລ້ວ. ນີ້ແຫຼະ ໄປເລີຍ. ໃຫ້ພໍ່ຈິກໃຫ້ເດີບັດນີ້ເບິ່ງ ພໍ່ຈິກໃຫ້ນີ້. ໄດ້ຂອງບັກຫຼາຍ ສາລີໄຂ່ທາງນັ້ນພຸ້ນກໍໄດ້. ເອົາລູກກິນຕົວໃດ ພໍ່ຊິແກະໃຫ້. ກິນຕົວໃດກ່ອນ? ກິນຕົວນີ້ກ່ອນບໍ່? ກິນບໍ່? ຫຼືວ່າລູກຊິກິນຕົວນີ້? ກິນຕົວນີ້. ອໍ ມາ ໃຫ້ພໍ່ແກະໃຫ້. ອ່ະ ຈົກເອົາ ນີ້ ຈົກກິນເອົາເດີ. ອັນນີ້ພໍ່ກິນອັນໜຶ່ງ ອັນນີ້ນະ ພໍ່ກໍຢາກກິນ. ໂອ້ຍ ຈັບຊະນີ້. ອັນນີ້ລູກເອົາໄວ້ນີ້ເລີຍ. ນີ້ລະລູກກໍຈົກກິນຫັ້ນເດີ. ນັ່ງຂ້າງຫຼັງເດີ ອີພໍ່ຊິຂັບລົດບັດນີ້. ພີ່ນ້ອງເອີຍ ໂອ້ຍ ດີໃຈ ດີໃຈ. ອີຢາ ໄດ້ແລ້ວເນາະ ໄດ້ແລ້ວເນາະ. ໂອ້ຍ ພີ່ນ້ອງ ກິນເດີລູກເດີ. ຈົກກິນເລີຍ. ອັນນີ້ກ່ອງບ່າວບຸນນຳເອົາເຂົ້າໄປຖ່າຍຕອນທຳອິດ ພີ່ນ້ອງເອີຍເນາະ. ໂອ້ຍ ໂອ້ຍ ຍັງນັ່ງຕັກນະ ຍັງບໍ່ລືມນັ່ງຜູ້ດຽວເທື່ອ. ເອົາຂະໜົມໃຫ້ອັນຫຼານກິນເດີ. ຫາຢູ່ນຳປ່າເດີ. ເອົາ ຈັ່ງຊັ້ນລະພີ່ນ້ອງ ເດີນທາງເນາະ ພົບກັນຕອນຕໍ່ໄປພີ່ນ້ອງເອີຍ. ສ້າງຄວາມເຊື່ອໝັ້ນໃຫ້ບຸນຫຼອດ ສ້າງຄວາມເຊື່ອໝັ້ນໃຫ້ສາວຕິກໃຫ້ໄດ້ພີ່ນ້ອງ ເພາະວ່າຍັງຈະມີອະນາຄົດຍາວນານທີ່ຕ້ອງໄດ້ວາງແຜນໄວ້ກ່ຽວກັບບຸນຫຼອດເນາະພີ່ນ້ອງເນາະ. ມາຮອດນີ້ ບ່າວບຸນນຳກໍແວ່ເອົາອາຫານພີ່ນ້ອງເນາະ ຈະເປັນເຂົ້າຜັດເນາະ ເຂົ້າຜັດໃຫ້ບຸນມີ ແລ້ວກໍຈະໃຫ້ບຸນຫຼອດ. ບຸນຫຼອດ ໄປນີ້ ໄປກິນເຂົ້າອີ່ພໍ່ເດີ. ໄປກິນເຂົ້າອ້າຍບຸນມີເດີ ອີ່ພໍ່ຊິຕັກສູ່ກິນເດີ. ພີ່ນ້ອງເອີຍ ກໍຖືວ່າເລີ່ມຮຽນຮູ້ເນາະ ກໍຖືວ່າບໍ່ທັນຫຍັງຕ່າງໆ ພີ່ນ້ອງເອີຍ. ອັນນີ້ເປັນສະຖານທີ່ທ່ອງທ່ຽວພີ່ນ້ອງເນາະ ນີ້ ທີ່ວ່າ ໂອ້ ພີ່ນ້ອງ ພາບບັນຍາກາດງາມ ຜູ້ໃດໄດ້ມາ ຖືວ່າຕໍ່ໄປເຂົາເຈົ້າຈະສ້າງເປັນຣີສອດຝັ່ງນັ້ນເນາະ. ເພາະວ່າແຜນການທີ່ວ່າ ທາງແຜນການກໍເປັນອ້າຍກີແກ້ວເນາະ ເພິ່ນລາຍງານ ເພາະເພິ່ນຢູ່ໃນວຽກງານແຜນການຂອງຈັງຫວັດເດີພີ່ນ້ອງ ຂອງແຂວງເນາະ. ເພິ່ນກໍໄດ້ຮູ້ຮັບຊາບ ຫຼືວ່າຮູ້ຂ່າວກ່ຽວກັບ ຖືວ່າເປັນແຜນພັດທະນາເນາະ. ນ້ຳປູນນີ້ກໍຈະມີພັດທະນາເບື້ອງນັ້ນ ຈະມີບ້ານພັກຣີສອດຢູ່ເທິງພູ ແລ້ວກໍແຄມນ້ຳ. ຝັ່ງນີ້ກໍຈະພັດທະນາເປັນຖ້ຳພີ່ນ້ອງເອີຍເນາະ ເພາະອ້າຍເພິ່ນຢູ່ວຽກງານກວດກາຂອງແຂວງ ເພິ່ນຈະຮູ້ຂ່າວໂຕນີ້ພີ່ນ້ອງ. ເພິ່ນແຈ້ງວ່າ ໂອ້ ຕໍ່ໄປໃນເຂດນີ້ນີ້ຈະເປັນເຂດທີ່ມີການພັດທະນາເດ້ ເພາະວ່າເພິ່ນເລີ່ມລົງມືອີ່ຫຍັງຕ່າງແລ້ວເດ້ພີ່ນ້ອງເອີຍເນາະ. ນີ້ ເຂດນີ້ກໍເລີ່ມ ກໍຖືວ່າສະດວກສະບາຍພີ່ນ້ອງເອີຍ. ເຫັນບໍ່ ພູຝັ່ງນັ້ນເພິ່ນຈະຈັດເປັນຣີສອດຊົມວິວອີ່ຫຍັງຕ່າງເນາະ. ສ່ວນຝັ່ງນີ້ກໍຈະມີຖ້ຳ ຖ້ຳໂຕນີ້ແຫຼະພີ່ນ້ອງ ເປັນຖ້ຳທີ່ບ່າວບຸນນຳໄດ້ໄປລິບຊິງເພງເລືອກເກີດບໍ່ໄດ້ເນາະ ທີ່ ທີ່ວ່ານຸ່ງຊຸດຂາວຢູ່ໜ້າຖ້ຳພີ່ນ້ອງເອີຍ ຈະຢູ່ໃນນີ້ແຫຼະພີ່ນ້ອງ. ທາງນີ້ກະບ້ານພໍ່ຕົງເຫຼືອງເຮົາ ນີ້ ທາງນີ້ກໍຈະເປັນຖ້ຳ ທາງເຂົ້າຈະຢູ່ນີ້ພີ່ນ້ອງ ເພາະດຽວນີ້ບໍ່ມີຜູ້ໃດມາບູລະນະພີ່ນ້ອງເອີຍ. ເຂົ້າໄປໃນນີ້ ໂອ້ ເປັນຖ້ຳບັກງາມພີ່ນ້ອງເນາະ. ນີ້ແຫຼະທາງເຂົ້າເນາະ ນີ້ ຖືວ່າຕໍ່ໄປຈະໄດ້ປັບປຸງໝົດພີ່ນ້ອງ ຖ້ຳງາມເດ້. ເອົາ ຈັ່ງຊັ້ນລະພີ່ນ້ອງເນາະ ພົບກັນຕອນຕໍ່ໄປພີ່ນ້ອງເອີຍເນາະ. ຕອນນີ້ພວກເຮົາກໍມາຮອດບ້ານແລ້ວ ໄປລູກລົງ. ເອົາຂະໜົມໄດ້ລູກ ຂະໜົມແດ່ ພາໄປກິນເຂົ້ານຳອ້າຍບຸນມີເດີ ກິນເຂົ້າອ້າຍບຸນມີເດີ. ເອົາ ແລ້ວກໍອັນນີ້ເນາະ ໄປໃສ່ໄດ້. ເອົານ້ອງເດ້ ເຫັນມາລູກ ເຫັນມາ ໃຫ້ພໍ່ເຈົ້າມາ ເຫັນມາ. ເອົາປຸ້ມ ໂຢ ໂຢ ເນີ ສີດນ້ຳເນີ. ໄປ ຕິກ ໃຫ້ບຸນຫຼອດໄປກິນເຂົ້າກ່ອນເນາະ. ອ້າຍຊື້ເຂົ້າມາໃຫ້ບຸນຫຼອດກິນເນາະ. ນັ່ງກິນລະ ມາ ອັນນີ້ນັ້ນ ໄປ ເອົາພາເຂົ້າມາໃສ່ແລ້ວ ໃຫ້ບຸນຫຼອດກິນນຳເດີ ເພາະຕອນນີ້ບຸນຫຼອດຢູ່. ເອົາຂະໜົມລູກເດ້ ຂະໜົມລູກໄປໃສ? ອັນນັ້ນເດ້ ລີ ຂະໜົມ ຂະໜົມ ຂະໜົມບຸນຫຼອດເດ້. ອໍ ໄປວ່າເພິ່ນລະ. ແບ່ງໃຫ້ອັນ ແບ່ງໄວ້ບຸນຫຼອດເດີລູກເດີ. ຈົ່ງໄວ້ເດີ ແບ່ງໃຫ້ເຂົາຜູ້ລະຖົງ ແລ້ວກະອັນນັ້ນເອົາໄວ້ໃຫ້ບຸນຫຼອດ. ຮະ ໃຫ້ບຸນຫຼອດຢືນນີ້ກໍໄດ້ ອີ່ພໍ່ຊິຕັກໃສ່ຖ້ວຍມາໃຫ້. ໂອ້ ພີ່ນ້ອງ ລ້າງຖ້ວຍກໍບໍ່ມີນ້ຳເນາະ. ໃຫ້ບຸນຫຼອດແດ່ ກິນແລ້ວພາກັນຖິ້ມໃສ່ອັນກະຕ່າຂີ້ເຫຍື້ອດີໆເດີ. ຊັ້ນ ບໍ່ລອງກະໂລະເຄະຄະ ບໍ່ລອງເກັບ ເຊີທີ່ຊິຕາຫັ້ນ ເດີ ໃສ່ກະຕ່າເດີລູກເດີ. ເອົ້າ ໜ້າຜາກລູກຈອມເປັນຫຍັງ? ລູກເປັນຫຍັງໜ້າຜາກລູກ? ຕຸ່ມ ຕຸ່ມເບິ່ງ ມັນເປັນຂີ້ກາກຕິ? ຂີ້ກາກ ກໍເປັນຕຸ່ມ ຕຸ່ມໜຶ່ງ. ພີ່ນ້ອງເອີຍເນາະ ດີໃຈທີ່ອ້າຍບຸນຫຼອດໄປທ່ຽວນຳມື້ນີ້ນະ. ໄວ້ຈັກໜ້ອຍອ້າຍເອົາຂອງກິນມາໃຫ້ເດີ. ຫູ ເພິ່ນໃຫ້ຜູ້ໃດ? ໃຫ້ເຕົ້ານ້ອຍ. ເອົາໄວ້ລູກ ລູກເອົາໄວ້ກິນເດ້. ແມ່ນລະລູກ ແມ່ກິນ ເອົາໄວ້ກິນ ເອົາໄວ້ກິນ. ໄຂ່ ຂະໜົມໄຂ່. ຂະໜົມໄຂ່. ໃຫ້ເພິ່ນເລືອກກ່ອນນີ້ນະ ໃຫ້ໄປເລີຍ ໃຫ້ເລືອກ ໃຫ້ເລືອກເອົາ. ໃຫ້ເລືອກເອົາເລີຍ. ເປັນບໍ່? ເປັນ ໂອ້ ເລີ່ມເປັນແລ້ວ ເລີ່ມຮູ້ແລ້ວເດ້. ເລີ່ມບໍ່ອາຍແລ້ວ ເລີ່ມຮູ້ແລ້ວ ເລີ່ມເອົາເງິນໃຫ້ເຂົາໄດ້ແລ້ວເດ້. ໄປເອົາຂອງກິນມາໃຫ້. ອ້າຍບຸນຫຼອດບໍ່ໄດ້ກິນເຂົ້າເທື່ອຕິ? ກິນແລ້ວ ກິນແລ້ວ. ໂອ້ ຊັ້ນກໍຊິໄດ້ແບ່ງໄວ້ຕອນສວຍເອົາຊັ້ນນະເນາະ ແບ່ງໄວ້ຕອນສວຍເອົາ. ພວກລູກຕື່ມຈັກໜ້ອຍແລ້ວ ອີ່ພໍ່ພາໄປຫາກິນເນາະ. ກຽມສຽມເດີ. ເພິ່ນຍິງລອດບັງຄາໃສ່ເຕົ້ານ້ອຍ. ນັ້ນລະພີ່ນ້ອງເນາະ ຖືວ່າຄລິບນີ້ບ່າວບຸນນຳກໍຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນພີ່ນ້ອງ ແລ້ວພົບກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.